ກາບສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເອື້ອຍ. ສຳລັບຕອນເຊົ້າມື້ນີ້ ຂ້ອຍກັບບ່າວຫຍັບກະເຂົ້າປ່າຄືເກົ່າ ກໍຄືມາຖາງໄຮ່ເປັນມື້ທີສອງ ແຕ່ບໍ່ຮູ້ວ່າເຮົາຊິຖາງໄດ້ຫຼາຍສ່ຳໃດ ເພາະວ່າປີນີ້ນີ້ມີແຕ່ສອງຄົນພວກເຮົາເນາະ ຊຸມນ້ອງໆເຂົາກະໄປເຮັດວຽກແລ້ວ ບໍ່ມີໃຜ ສ່ວນພໍ່ແມ່ກະເຮັດວຽກໜັກບໍ່ໄດ້ ມີແຕ່ຢູ່ເຮືອນຢູ່ບ້ານນີ້ແຫຼະ. ແລະ ໂອເຄທຸກຄົນ ມີແຕ່ຕິດຕາມເບິ່ງຕິດຕາມຊົມນຳພວກເຮົາແບບຍາວໆເລີຍ. ດອມໆກະຫາຍດີແລ້ວ ສາມາດເຂົ້າປ່າເຂົ້າໄຮ່ໄດ້. ສອງມື້ມັນມາຢູ່ບ້ານນີ້ຫາຍດີປົກກະຕິ. ເສົາຖຽງເຮົາຕັດໄວ້ ເພາະວ່າເຮົາໄດ້ຕັດຕົ້ນໄມ້ເນື້ອແກ່ນ ປະໄວ້ເປັນງາມເລີຍ. ຕົ້ນໄມ້ຊະນິດນີ້ນີ້ມັນໃຊ້ໄດ້ທົນທານເດ້ທຸກຄົນ. ນີ້ ແຕ່ຂ້ອຍບໍ່ຮູ້ຊື່ວ່າຈັກເຂົາເອີ້ນວ່າຕົ້ນອີ່ຫຍັງ ແຕ່ວ່າເຮົາເຄີຍເອົາມາໃຊ້ໃສ່ຫຼັກຮົ້ວ ແໜ້ນດີເດ້ ກໍເລີຍຕັດໄວ້. ເຄືອໄມ້ອັນນີ້ນີ້ ເຮົາຕ້ອງດຶງຕ້ອງຕັດທຸກອັນເລີຍ. ຖ້າວ່າເຮົາບໍ່ດຶງບໍ່ຕັດເບິດນີ້ ມັນບໍ່ໄໝ້ເວລາເຮົາຈູດ. ຄືອັນນີ້ໂຄດຫຼາຍເລີຍ ຕາມໜ້າດິນມັນຢູ່ ມັນເປັນເຊືອກຫັ້ນແຫຼະ. ຕົ້ນອັນນີ້ທີ່ຄ້າຍຄືຕົ້ນຕາວ ແຕ່ວ່າເຮົາບໍ່ສາມາດເຈາະເອົານ້ຳມັນໄປກິນເນາະ. ຖ້າວ່າມັນໃຫຍ່ສຸດນີ້ໄດ້ສ່ຳຂານີ້ແຫຼະ ມັນບໍ່ໃຫຍ່ຄືຕົ້ນຕາວ ຕົ້ນຕາວນີ້ໃຫຍ່ເນາະ. ນີ້ ໃບມັນກະແບບດຽວເລີຍກັບໃບຕາວ. ແບບດຽວກັນເປະ ຕ່າງແຕ່ວ່າໂຕນີ້ນີ້ເຮົາບໍ່ສາມາດເອົາຍອດມັນໄປກິນ ຫຼືວ່ານ້ຳມັນໄປກິນເນາະ ມັນຄັນ ຕົ້ນອັນນີ້ຄັນເນາະ. ອັນນີ້ຍອດຂອງມັນ ຍອດກໍແບບດຽວກັນເປະກັບຍອດຕາວເລີຍ ຍອດອ່ອນ ຕ່າງແຕ່ວ່າໂຕນີ້ນີ້ມັນອອກລົດຊາດຄັນ ຖ້າວ່າເຮົາກິນເຂົ້າໄປ. ນ້ຳຕາວນີ້ບໍ່ມີຫຍັງເກີດຂຶ້ນເນາະ ເຮົາກິນດິບກໍໄດ້ ກິນສຸກກໍດີ. ນີ້ ແບບດຽວເລີຍ. ໂຕນີ້ຖ້າວ່າສະໄໝກ່ອນນີ້ ເຂົາສາມາດເອົາໄປເຮັດເວລາເຂົາຈູດໄຟເນາະ ມັນນຸ້ມດີເດ້ໂຕນີ້. ສະໄໝກ່ອນນີ້ເຂົາຈູດໄຟດ້ວຍຫີນເນາະ ແບບວ່າຍັງບໍ່ທັນມີກັບໄຟ ເຂົາກໍເລີຍເອົາອັນນີ້ແຫຼະມາຈູດເນາະ. ນີ້ໂຕອ່ອນໆ ອັນນີ້ ມັນໄໝ້ໄດ້ດີເນາະ. ຍັງອີກສອງຕົ້ນ. ປ່າທີ່ເຮົາຖາງໄຮ່ປີນີ້ນີ້ ສ່ວນຫຼາຍມີແຕ່ຕົ້ນແຄມຫຼາຍ ນີ້ ຕົ້ນແຄມ ບໍ່ມີຕົ້ນໄມ້ໃຫຍ່ ມີແຕ່ຕົ້ນແຄມນີ້ແຫຼະ. ເຮົາເກັບແຄມໄປນຳເລີຍເນາະ. ຖ້າວ່າເຂົາເຈົ້າບໍ່ມາເກັບກ່ອນນີ້ ດອກແຄມນີ້ຫຼາຍ ແຕ່ວ່າເຂົາເຈົ້າມາເກັບກ່ອນແລ້ວ. ເຮົາເກັບບໍລິເວນທີ່ເຮົາຖາງນີ້ແຫຼະເນາະ ເກັບ. ຕອນນີ້ກໍເວລາ 11 ໂມງ ແດດຫາກະຖືກສ່ອງມາ. ບ່ອນນີ້ນີ້ເປັນບ່ອນທີ່ຫຼຸບສຸດ ແດດນີ້ຮອດ 11 ໂມງ ຫຼືວ່າ 10 ໂມງເນາະ ມັນຈຶ່ງຖືກສ່ອງມາບໍລິເວນນີ້. ກໍເປັນການດີ ເຮົາເຮັດວຽກບໍ່ຖືກແດດ. ເມື່ອແດດສ່ອງມາຖືກ ເຮົາກໍພັກຜ່ອນແລ້ວເນາະ. ແຕ່ວ່າຕອນແລງນີ້ຖືກແດດແນ່ນອນເນາະ ຕອນແລງ. ຕອນເຊົ້າຫັ້ນມັນຖືກຊ້າ. ອັນນີ້ທາງຄົນທີ່ຍ່າງໄປເອົາດອກແຄມ. ບັດປູກເຂົ້ານີ້ ໂອ້ ອັນຕະລາຍສຸດທຸກຄົນເອີຍ ພວກມັນເຫວມັນຊັນ ຄືກັນກັບຝັ່ງເບື້ອງນັ້ນ. ຝັ່ງເບື້ອງນັ້ນນີ້ເຮົາບໍ່ເຄີຍຖາງປ່າເຮັດໄຮ່ ມັນເປັນເຫວຊັນ. ເຮົາຖາງແຕ່ລຸ່ມສຸດຮອດນີ້ ເຮົາພັກທ່ຽງ. ຮູ້ສຶກວ່າເຮົາຖາງປ່າເຮັດໄຮ່ອັນນີ້ນີ້ ຄໍເຮົາມັນແຫ້ງເນາະ ຄໍແຫ້ງ ແບບວ່າມີຝຸ່ນອີ່ຫຍັງມັນເຂົ້າໄປໃນດັງໃນປາກຂອງເຮົາ ເພາະວ່າເວລາເຮົາຖາງຫຍ້າ ມັນມີຝຸ່ນ ມັນໄງ ມັນລະເຫີຍ. ມັນແຕ່ຊິກັບໄປຫ້ວຍພຸ້ນແຫຼະເນາະ ກັບໄປກິນເຂົ້າກິນນ້ຳຢູ່ຫັ້ນ. ສ່ວນຕອນແລງນີ້ເຮົາຈະບໍ່ໄດ້ຂຶ້ນມາຖາງເນາະ. ເກືອບຕາຍແຫຼະ ດຳໆ ຖືກແຫ້ວຂອງນາຍພານ. ມັນໄດ້ນອນປ່າໜຶ່ງຄືນ ຊ່ວງມັນຖືກແຫ້ວ. ແຕ່ວ່າໄຄແນ່ເຮົາມາຊ່ວຍທັນ. ເຮົາຄິດວ່າດອມໆນີ້ກັບໄປຫາບ່ອນທີ່ເຮົາພັກເຮົານອນໃນແມ່ນ້ຳເຊລະແງຫັ້ນ. ແຕ່ບັງເອີນເຮົາກໍຄິດວ່າມັນມີທາງສາຍແຫ້ວທີ່ເຂົາເຈົ້າເຮັດ ກໍເລີຍລອງເອີ້ນ. ພໍດີລອງເອີ້ນປຸບ ຍິນສຽງທີ່ມັນຕອບປັບ ມັນຮ້ອງ. ເຮົາຍ່າງຂຶ້ນມາເບິ່ງກໍແມ່ນອີ່ຫຼີ ມັນຖືກແຫ້ວ. ແມ່ນອີ່ຫຍັງອັນນີ້? ມັນເຮັດຮັງ. ດອກແຄມທີ່ເຮົາເກັບຢູ່ກາງໄຮ່ ຕອນເຮົາຖາງໄຮ່ ໄດ້ໜ້ອຍໜຶ່ງ ໄດ້ບໍ່ຫຼາຍ. ຖ້າວ່າເຂົາເຈົ້າບໍ່ມາເກັບກ່ອນນີ້ ເຮົາອາດຈະໄດ້ຫຼາຍກວ່ານີ້. ມີແຕ່ເຮົາຊິຍ່າງລົງຮອດຫ້ວຍເລີຍ ເພາະວ່າເຂົ້າປາອາຫານເຮົາກໍໄວ້ໃກ້ແຄມຫ້ວຍຫັ້ນແຫຼະ. ມາພັກບ່ອນໃດບ່ອນໜຶ່ງ ບ່ອນໃດເໝາະສົມຫັ້ນແຫຼະ. ອັນນີ້ແຫຼະເຮົາໄວ້ເຄື່ອງ ໄວ້ບ່ອນສູງ ບ່ອນທີ່ເຂົາເຈົ້າເຮັດຄັນໄດຂຶ້ນປາດຍອດຕາວ. ນີ້ຕົ້ນຕາວຢູ່ເທິງ. ອາເຕີຍກຳລັງໄປຊອກຟືນ ເຮົາຊິພັກທ່ຽງກະບໍລິເວນນີ້ແຫຼະ. ນີ້ ບ່ອນນີ້ພື້ນທີ່ຄ່ອນຂ້າງກວ້າງໜ້ອຍໜຶ່ງ ສ່ຳພໍດີເຮົານັ່ງກິນເຂົ້ານີ້ແຫຼະ. ບ່າວຫຍັບເພິ່ນຈັດອາຫານຄາບທ່ຽງກະແລ້ວ ຕົ້ມຜັກໃສ່ຊີ້ນແຫ້ງ. ໄຂ່ໄກ່ ປີ້ງຊີ້ນໝູ. ອາຫານຕອນທ່ຽງຂອງເຮົາກະແລ້ວ ມີແຕ່ເຮົາຊິລົງມືກິນເຂົ້າ. ເອົາມາພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາກິນເຂົ້າທ່ຽງນຳກັນ. ນ້ອງໆນີ້ ມາເຫັນເຮົາກິນເຂົ້າ ມັນມາຮອດ ມານອນຢູ່ກາງປ່ານ້ອຍ. ເຂົ້າທີ່ເຮົາປະສົມກັບນ້ຳແກງ ເຮົາລ້ຽງດອມໆ.